ບໍ່ຄິດບໍ່ຝັນທຸກຄົນເນາະ ຕາມອໍໂຕ້ຊິກນໍພາດໄປ ຕອນມີດຕິ້ງເມື່ອກີ້ນີ້ເນາະ ມັນມາດເລີຍເນາະ ມີດຕິ້ງເມື່ອກີ້ນີ້ຫາກໍຈົບໄປເນາະ. ຂ້ອຍເອງກໍເບິດຫຼາຍຊິເວົ້າເນາະ ເຫັນບໍ່ 20 40 80 160 320 ບວກອີກ ກົດໄປຕື່ມອີກ ບໍ່ວິນເນາະ. ຫຼັງຈາກນັ້ນກໍພັກໄປໄລຍະໜຶ່ງເນາະ ແລ້ວກໍມາ ທີມງານຂໍມາອີກໄມ້ໜຶ່ງວ່າຊັ້ນເນາະ ຜ່ານໄປ 7 ນາທີ ເຂົ້າໄປອີກເນາະ ຕາມອໍໂຕ້ຊິກນໍອີກ ອີເທີຣຽມບາດນີ້ ຄືເກົ່າເນາະ ແຈບມັບ ພອດຕິດລົບໄປ 513 ຫຼຽນເນາະ ມື້ນີ້ ເປົ້າ ຈາກທີ່ມີກຳໄລ 200 ປາຍ ກ່ອນໜ້ານີ້ຂ້ອຍມີກຳໄລເນາະ ເຫັນບໍ່? ແຕ່ສຸດທ້າຍເນາະ ກັບມາຕິດລົບເນາະ ນະ ຕົ້ນທຶນ 100 ມາແກ້ພອດເບິ່ງດູເນາະ. ສາເຫດທີ່ພາດເດີທຸກຄົນເດີເນາະ ອັນວ່າໃຜທີ່ໄດ້ເຂົ້າຮ່ວມມີດຕິ້ງເນາະ ມັນເປັນແນວໂນ້ມຂາຂຶ້ນເນາະ ຊ່ວງນີ້ເລີຍ ເຫັນບໍ່? ອໍໂຕ້ຊິກນໍມັນບອກຂາຍເນາະ ມັນບອກຂາຍເນາະ ອໍເດີນີ້ມັນຂຶ້ນຂຽວເນາະ ຂາຍອີກຂຶ້ນຂຽວ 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 ຂາຍອີກຂຶ້ນຂຽວເນາະ ແລະ ສຸດທ້າຍເຮັດໃຫ້ຂ້ອຍຕິດລົບໄປ ຫາໃໝ່ເນາະ. ມາ ດຽວມາລອງແກ້ພອດດ້ວຍງົບ 100 ໄມ້ແລກ all in ຕ້ອງໄດ້ໃສ່ແບບເຕັມທີ່ລະ. ອໍເດີນີ້ຂາຍ ໝັ້ນໃຈສຸດລະໄມ້ນີ້ ໜຶ່ງ ສອງ ສາມ ສີ່ ຫ້າ ໂອ້ ແຖມຂຶ້ນມາຮອດຈຸດເກົ່າອີກ. ອໍເດີນີ້ພັກໂຕ ຖ້າເບິ່ງທຸກຄົນເນາະ ອໍເດີແລກພັກໂຕ ບໍ່ເວົ້າຫຼາຍເນາະ ອີ່ຫຍັງກໍເກີດຂຶ້ນໄດ້ ທາມເຟຣມໄລຍະສັ້ນ 30 ວິສຸດທ້າຍເນາະ. ຖ້າงั้ນກໍໝັ້ນໃຈລະໃສ່ເລີຍເນາະ ເວົ້າເລື່ອງໃຈທຸກຄົນເນາະ ແລ້ວກະຈຳນວນເງິນເຢັນທີ່ເຮົາຍອມຮັບຄວາມສ່ຽງໄດ້ເນາະ. ຄັນວ່າໃຜທີ່ເອົາເງິນຮ້ອນມາເທຣດ ອັນນີ້ຂ້ອຍຫ້າມເລີຍເນາະ ຢ່າຫາທຳເນາະ ຄັນວ່າທຸກຄົນບໍ່ຢາກເສຍເງິນເນາະ. ອໍເດີແລກພາດ ເອີຍ ທຸຍ ອໍເດີແລກວິນເນາະ. ມາ ດຽວເບິ່ງນຳກັນທຸກຄົນເນາະ ວ່າຂ້ອຍຊິກັບມາໄດ້ບໍ່ເນາະ. ດຽວມາເບິ່ງເນາະ. ນີ້ຄືການອອກອໍເດີເນາະ ກ່ອນໜ້າຫັ້ນພາດເນາະ ພາດແລ້ວກໍຍອມຮັບທຸກຄົນເນາະ ມັນບໍ່ມີຫຍັງ 100% ຢູ່ແລ້ວເນາະ ເວົ້າເລື່ອງການເທຣດເນາະ. ໂອເຄ ມາ ອໍເດີນີ້ ໂອເຄ ຂາຍອີກບາດໜຶ່ງ. ອໍເດີນີ້ມັນເປັນຂຽວໂດຈິເນາະ ສະແດງວ່າມັນຈະສະຫຼັບ ແຕ່ເບິ່ງເດີ ມັນຍັງຊິລົງມາຕອນທ້າຍ ແລ້ວມັນຈະສະຫຼັບກ່ອນເນາະ ເພາະວ່າມັນເປັນໂດຈິຂຽວເນາະ ຢູ່ໃນຊ່ວງກາງໆ ເຫັນບໍ່ ອິນດິເຄເຕີໂຕນີ້ຍັງບໍ່ຕັດເນາະ. ຄຳວ່າມັນສະຫຼັບລົງມາແດງອີກໄມ້ໜຶ່ງເນາະ ຫຼັງຈາກນັ້ນມັນຈະຂຶ້ນຂຽວເດີ. ອໍເດີນີ້ມັນຂຶ້ນໄປຢອກຊື່ໆ ແຕ່ເບິ່ງໂລດທຸກຄົນເນາະ ແຖມມັນຈວດຂຶ້ນກ່ອນຕອນ 1 ວິສຸດທ້າຍນີ້ ດຽວມັນກໍລົງມາເນາະ ເຫັນບໍ່? ອັນນີ້ເວົ້າເລື່ອງປະສົບການທຸກຄົນເນາະ. ໂອເຄ ນະ ຂຶ້ນມາລະ 380 381 ລະ. ໂອເຄ 200 ມາ ເອົາໃຫ້ພອດທີ່ຕິດລົບກັບຄືນມາເນາະ. ສະແດງວ່າໄມ້ນີ້ ມາ ຂ້ອຍຈະບໍ່ all in ເດີ 200 ກັບ 81 ຫຼຽນ ເອົາປາຍມັນໄປເນາະ. ໄມ້ນີ້ຄືທີ່ຂ້ອຍເວົ້າເນາະ ເປັນແດງຈັ່ງຊີ້. ໂອເຄ ໄມ້ນີ້ໝັ້ນໃຈ ຕາມຊື້ເລີຍ. ມາ ໄມ້ນີ້ໄມ້ແກ້ພອດຂອງຂ້ອຍເດີທຸກຄົນເດີເນາະ ໄມ້ແກ້ພອດຂອງຂ້ອຍ ດົນໆເນາະ ທີ່ຂ້ອຍຈະມາເທຣດແບບນີ້ເນາະ. ເອີ້ນໄດ້ວ່າຄັນວ່າບໍ່ຕິດລົບ ຂ້ອຍຈະບໍ່ເຮັດແບບນີ້ເນາະ. ມາ ໃຫ້ທຸກຄົນເບິ່ງເປັນກໍລະນີສຶກສາທຸກຄົນເນາະ ວ່າເລື່ອງປະສົບການເນາະ ທີ່ຂ້ອຍເທຣດມາຕັ້ງແຕ່ຂ້ອຍຢູ່ ມ.7 ເນາະ ຕອນນີ້ກໍຈົນຈົບປີ 4 ລະ 4 ປີ 5 ປີລະເນາະ. ອີ່ຫຍັງກໍໄດ້ຮູ້ຫຼາຍໆຢ່າງເນາະ ວ່າຈະເປັນການເຄື່ອນໄຫວຂອງແທ່ງທຽນຫຍັງຕ່າງໆເນາະ ເລື່ອງເທັກນິກຫຍັງຕ່າງໆເນາະ. ຈັ່ງໃດລູກ ຈັ່ງໃດ? ໂອ້ໂຫ ຈັ່ງຊັ້ນລະບໍທຸກຄົນ ເຫັນບໍ່ເນາະ? ຈາກທີ່ຕິດລົບ ພອດຂ້ອຍກັບມາບວກຈົນໄດ້. ອັນນີ້ກໍໃຫ້ທຸກຄົນເບິ່ງເປັນກໍລະນີສຶກສາທຸກຄົນ. ຂ້ອຍແກ້ພອດຕິດລົບຈາກ 100 ຫຼຽນເນາະ ກັບມາບວກເນາະ ຈາກ 100 ຂຶ້ນມາຮອດ 648 ຫຼຽນ ກັບມາບວກ 35 ຫຼຽນເນາະ. ເຫັນບໍ່? ອໍເດີແລກ all in ໄປ ອໍເດີທີສອງ all in ໄປ ອໍເດີທີສາມບໍ່ all in ວິນ ແລະ ກັບມາບວກໄດ້ເນາະ. ໂອເຄ ຂ້ອຍກໍບໍ່ໄດ້ເກັ່ງທຸກຄົນເນາະ ບໍ່ໄດ້ເກັ່ງ ບາງເທື່ອມັນອາດຈະມີດວງທີ່ເຂົ້າມາເນາະ. ອັນນີ້ຂ້ອຍກໍເຊື່ອເນາະ ດວງກໍອາດຈະມີສ່ວນ 1% ມັນບໍ່ມີຫຍັງແນ່ນອນ ບໍ່ມີຫຍັງທີ່ວ່າຈະຄອນເຟີມເນາະ ວ່າມັນຊິ 100% ເນາະ. ຖ້າงั้ນທຸກຄົນຕ້ອງມີສະຕິເນາະ ແລະ ເຮົາຕ້ອງວາງແຜນມາດີເນາະ. ເງິນທີ່ເທຣດຕ້ອງເປັນເງິນເຢັນເທົ່ານັ້ນເດີທຸກຄົນເດີເນາະ. ເງິນທີ່ກ້າໄດ້ກ້າເສຍກັບມັນແທ້ໆເນາະ. ທາງງານໃຫ້ທຸກຄົນສຶກສາຫາຄວາມຮູ້ດີໆເນາະ. ທຸກຄລິບທີ່ຂ້ອຍເຮັດລົງໄປເນາະ ບໍ່ໄດ້ເປັນການໂອ້ອວດວ່າ ໂອ້ ການເທຣດມັນດີຈັ່ງຊັ້ນຈັ່ງຊີ້ ບໍ່ແມ່ນເນາະ. ບໍ່ໄດ້ເປັນການແນະນຳ ຫຼືວ່າຊັກຊວນໃຫ້ທຸກຄົນເຂົ້າມາເທຣດ ເຂົ້າມາລົງທຶນຕາມແຕ່ຢ່າງໃດ ບໍ່ເນາະ. ເປັນພຽງການແຊຄວາມຮູ້ເນາະ ແບ່ງປັນປະສົບການການເທຣດຂອງຕົວເອງເນາະ ບໍ່ວ່າຈະໄດ້ຈະເສຍ ຂ້ອຍຈະເອົາລົງໃຫ້ທຸກຄົນເບິ່ງເນາະ. ຕົວນີ້ສຳຄັນສຸດ ກະໃຫ້ທຸກຄົນເບິ່ງເປັນກໍລະນີສຶກສາເນາະ. ກັນວ່າໃຜທີ່ມັກຮັກທາງດ້ານນີ້ເນາະ ຢາກສຶກສາກ່ຽວກັບ binary option ເນາະ ຂ້ອຍກະມີກຸ່ມທີ່ຄອຍແຊປະສົບການໃຫ້ ແຊຄວາມຮູ້ໃຫ້ເນາະ. ແຕ່ລະມື້ກະ ແຕ່ລະໂມງເນາະ ມີການສອນ ການແຊ ການແບ່ງປັນຫຍັງຕ່າງໆເນາະ. ຍິນດີໃຫ້ຄຳແນະນຳ ຍິນດີໃຫ້ຄຳປຶກສາເນາະ ຫຼາຍໆຄົນ. ສຳລັບໃຜທີ່ມັກຮັກທາງດ້ານນີ້ເນາະ ຢາກລົງເລິກທາງດ້ານນີ້ ຂ້ອຍກະຍິນດີເນາະ ທຸກຄົນກະຕິດຕໍ່ມາໄດ້ເນາະ. ແຕ່ກະຢ້ຳວ່າຂ້ອຍບໍ່ໄດ້ແນະນຳ ຫຼືວ່າຊັກຊວນໃຫ້ທຸກຄົນເຂົ້າມາເທຣດຕາມແຕ່ຢ່າງໃດເດີທຸກຄົນເດີເນາະ. ທຸກຄລິບທີ່ຂ້ອຍເຮັດລົງໄປເນາະ ທຸກໆຊ່ອງທາງເນາະ ເປັນການເຜີຍແຜ່ຄວາມຮູ້ໃຫ້ເນາະ. ອີກຢ່າງເອົາລົງ YouTube ນະ ຂ້ອຍໄດ້ລາຍຮັບຈາກ YouTube ອີກເນາະ ປັດຈຸບັນ ເຖິງວ່າຈະໄດ້ໜ້ອຍ ແຕ່ວ່າມັນກະເປັນລາຍຮັບອີກຊ່ອງທາງໜຶ່ງຂອງຂ້ອຍເນາະ. ໂອເຄທຸກຄົນເນາະ ສຳລັບຂ້ອຍ ອັນວ່າກັບມາບວກສ່ຳນີ້ກະພໍໃຈແລ້ວເນາະ. ກຳໄລສ່ຳນີ້ກະຍັງຖືວ່າກຳໄລເນາະ ເຮົາກະຢຸດ ເຮົາກະຊິບໍ່ເທຣດໄປຕໍ່. ມື້ແລງອີກເນາະ ມື້ແລງອີກກະຊິວ່າກັນໃໝ່ເນາະ. ຕອນນີ້ກະເຫັນບໍ່ ຕອນບ່າຍໆ 2 ໂມງ 3 ໂມງເນາະ ກະປະມານນີ້ທຸກຄົນ ເວົ້າເລື່ອງການເທຣດເນາະ. ໂອເຄ ທຸກໆການລົງທຶນມີຄວາມສ່ຽງ ໃຫ້ທຸກຄົນສຶກສາຫາຄວາມຮູ້ດີໆ ກ່ອນທີ່ວ່າຈະຕັດສິນໃຈເຂົ້າມາລົງທຶນເດີທຸກຄົນເດີ. ຢ່າລືມກົດໄລ ກົດແຊ ກົດຕິດຕາມໃຫ້ແດ່ເນາະ ເພື່ອເປັນກຳລັງໃຈໃຫ້ຂ້ອຍເຮັດຄລິບຕໍ່ໄປເດີທຸກຄົນເດີ. ໂອເຄ ບາຍບາຍເນາະ ເຈີກັນໃໝ່.